ສະບາຍດີ, 1 ນາທີກັບຈອງໜ້ອຍ EP ນີ້ ກໍຢູ່ທີ່ອົງການແນວລາວສ້າງຊາດແຂວງຈຳປາສັກ ທີ່ໄດ້ມີການຈັດພິທີຮັບເອົາມະຫາຊົນກ້າວໜ້າຫົກສະຫາຍ ເຂົ້າເປັນສະມາຊິກພັກສຳຮອງຂອງພັກປະຊາຊົນປະຕິວັດລາວ, ພ້ອມທັງມອບບັດສະມາຊິກພັກສົມບູນໃຫ້ເຈັດສະຫາຍຢ່າງສົມກຽດ ແລະ ໄດ້ມີການປະກາດແຕ່ງຕັ້ງຮອງຫົວໜ້າຂະແໜງການຕື່ມອີກສາມຂະແໜງການ. ພ້ອມກັນນັ້ນກໍໄດ້ຮັບຟັງການມີຄຳເຫັນໂອ້ລົມຂອງຄະນະປະຈຳພັກແຂວງ ທີ່ໄດ້ເນັ້ນໜັກໃຫ້ຄວາມສຳຄັນຕໍ່ການສ້າງພັກໃຫ້ມີຄວາມເຂັ້ມແຂງ, ພ້ອມທັງຍ້ອງຍໍຜົນງານຂອງອົງການໃນການຄັດເລືອກ ແລະ ພັດທະນາມະຫາຊົນກ້າວໜ້າເຂົ້າພັກຢ່າງມີຄຸນນະພາບ, ພ້ອມທັງເນັ້ນໃຫ້ສະມາຊິກພັກໃໝ່ ແລະ ຜູ້ທີ່ໄດ້ຮັບຕຳແໜ່ງໃໝ່ ໃຫ້ຍຶດໝັ້ນອຸດົມການພັກ, ພັດທະນາຕົນເອງ ແລະ ປະຕິບັດໜ້າທີ່ດ້ວຍວິໄນ, ຄວາມຊື່ສັດ ແລະ ຄວາມຮັບຜິດຊອບ. ພ້ອມນັ້ນກໍໃຫ້ສ້າງຄວາມສາມັກຄີພາຍໃນ ແລະ ສືບຕໍ່ພັດທະນາອົງການໃຫ້ມີຄວາມເຂັ້ມແຂງ, ບໍລິສຸດ ແລະ ກ້າວໜ້າຢ່າງຍືນຍົງນັ້ນເອງ.